JDB ຂໍແຈ້ງເຕືອນ, ຕອນນີ້ມີກຸ່ມຄົນບໍ່ຫວັງດີແອບອ້າງຊື່ຂອງທະນາຄານ JDB ມາຫຼອກລວງປະຊາຊົນຜ່ານທາງເຟສບຸກ, ຂໍ້ຄວາມ SMS ແລະ ວັອດແອັບ. ຮູບແບບຂອງການຫຼອກລວງທີ່ພົບກັນເລື້ອຍໆ, ໜຶ່ງ, ສົ່ງລິ້ງມາໃຫ້ທ່ານກົດ, ໃນຫັ້ນຈະມີຂໍ້ຄວາມບອກວ່າບັນຊີຂອງທ່ານມີບັນຫາ, ຕ້ອງຢືນຢັນດ່ວນ. ຢ່າກົດລິ້ງເດັດຂາດ, ເພາະທ່ານອາດຈະຖືກດູດເງິນ ຫຼື ຂໍ້ມູນສ່ວນໂຕຂອງທ່ານ. ສອງ, ແຈ້ງວ່າຖືກຫວຍ ຫຼື ຖືກລາງວັນ ແລ້ວໃຫ້ທ່ານໂອນເງິນກ່ອນເພື່ອຮັບລາງວັນ. ນີ້ແມ່ນການຫຼອກລວງ, ບໍ່ມີການຖືກລາງວັນທີ່ຕ້ອງໃຫ້ໂອນເງິນກ່ອນ. ແລະ ສາມ, ກູ້ເງິນ ຫຼື ສິນເຊື່ອປອມ, ອ້າງວ່າອະນຸມັດໄວ, ບໍ່ຈຳເປັນຕ້ອງຄ້ຳ, ແຕ່ໃຫ້ທ່ານຈ່າຍເງິນກ່ອນ. JDB ບໍ່ມີການເອົາເງິນກ່ອນປ່ອຍກູ້ເດັດຂາດ. ໃຫ້ທ່ານຈື່ໄວ້ໃຫ້ດີວ່າ JDB ບໍ່ຂໍ OTP, ບໍ່ຂໍລະຫັດ, ບໍ່ສົ່ງລິ້ງຜ່ານທາງ SMS ຫຼື ວັອດແອັບ. ຕິດຕາມຂ່າວສານຈາກເຟສບຸກແຟນເພຈ JDB ແບັງເທົ່ານັ້ນ. JDB ຮ່ວມປ້ອງກັນເພື່ອເງິນຂອງທ່ານ.